ສະບາຍດີເນາະ, ຖັດມາຈະມາແນະນຳກ່ຽວກັບເລື່ອງວິດີໂອຂາດຮຽນເນາະ, ໝາຍວ່າວິທີການຂາດຮຽນເນາະ. ເຂົ້າໄປຟັງຊັນຂາດຮຽນເນາະ, ຕິກເຂົ້າໄປເນາະ. ຕົວນີ້ຈະແມ່ນຂໍ້ມູນຂອງນັກຮຽນຫ້ອງຕົວເອງເນາະ, ຄູອາຈານເຂົ້າມາຫ້ອງໃດຈະເຫັນ, ເປັນຄູປະຈຳຫ້ອງໃດຈະເຫັນຂໍ້ມູນແຕ່ນັກຮຽນຫ້ອງນັ້ນເນາະ. ຕົວຢ່າງຜູ້ນີ້ເນາະ, ອະນາພອນເນາະ, ເລືອກຂາດພາກເຊົ້າເນາະ, ລົງວັນທີ 3 ເດືອນ 3 ຖືກຕັດຄະແນນເທົ່າໃດ? ສົມມຸດວ່າ 5 ຄະແນນເນາະ, ສົມມຸດວ່າບໍ່ຖືກຕັດກໍຕີສູນໃສ່ເນາະ. ບໍ່ເຫັນຂອບເນາະ, ຂອບອາຈານ ແລ້ວກໍບັນທຶກເນາະ. ນີ້ເນາະ ວັນທີ 3 ເດືອນ 3 ເນາະ, ບໍ່ເຫັນຂອບອາຈານແມ່ນບໍ່? ເຮົາກໍສາມາດແກ້ໄຂຈັດການໄດ້ເນາະ. ຄະແນນທີ່ຖືກຕັດ 10 ແຕ່ວ່າເມື່ອກີ້ນີ້ບໍ່ເຫັນຂອບອາຈານ ບໍ່ໄດ້ຕັດເນາະ, ແກ້ໄຂໄດ້ເນາະ. ເຮົາສາມາດຕິກໃສ່ເບື້ອງຂວາເນາະ, ສາມຂີດເບື້ອງຂວາເນາະ, ກໍຈະເຫັນລາຍລະອຽດເນາະ, ຕິດຕາມວັນຂາດຮຽນເນາະ, ບົນຂາດການຂາດຮຽນເນາະ. ເຮົາສາມາດຄົ້ນຫາໄດ້ເນາະ. ສາມາດຄົ້ນຫາໄດ້. ວິທີການໃຊ້ງານກໍງ່າຍໆນະເນາະ, ມັນຈະແຈ້ງເຕືອນໄປຫາແອັບຂອງຜູ້ປົກຄອງເລີຍວ່າລູກຕົວເອງຂາດນັ້ນນະ, ແລ້ວຜູ້ປົກຄອງຈະຮູ້ທັນເລີຍເນາະ. ເຈົ້າ ຂໍຂອບໃຈ.